ສະບາຍດີ 1 ນາທີກັບຈອກນ້ອຍ EP ນີ້ກໍຢູ່ທີ່ຄະນະພັກຮາກຖານ ພະແນກເຕັກໂນໂລຊີ ແລະ ການສື່ສານແຂວງ ກັບພິທີຮັບສະມາຊິກພັກໃໝ່ສາມສະຫາຍ, ໃນນັ້ນສົມບູນສອງສະຫາຍ ແລະ ສຳຮອງໜຶ່ງສະຫາຍ ເປັນຜູ້ທີ່ມີຄວາມຫ້າວຫັນໃນການປະຕິບັດວຽກງານ, ມີທັດສະນະຄະຕິຫຼັກໝັ້ນທາງດ້ານການເມືອງ, ແນວຄິດ, ມີຄວາມສາມັກຄີ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງປະກອບສ່ວນເຂົ້າໃນວຽກງານ, ມີເງື່ອນໄຂຖືກຕ້ອງຄົບຖ້ວນຕາມມາດຕະຖານການເປັນສະມາຊິກພັກ. ທີ່ສຳຄັນ, ໃນພິທີຍັງໄດ້ຮັບຟັງການມີຄຳເຫັນໂອ້ລົມຂອງຄະນະປະຈຳພັກແຂວງ ຕໍ່ສະຫາຍສະມາຊິກພັກໃໝ່, ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄວາມຫ້າວຫັນໃນການຈັດຕັ້ງປະຕິບັດໜ້າທີ່ວຽກງານ, ເປັນເຈົ້າການໃນການປະຕິບັດນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດຢ່າງເຂັ້ມງວດ, ເນັ້ນໜັກໃຫ້ສະມາຊິກພັກໃໝ່ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃຫ້ກ້າວໜ້າຫ້າວຫັນ, ສຶກສາຄົ້ນຄວ້າຮ່ຳຮຽນທິດສະດີມາກ-ເລນິນ, ເອົາໃຈໃສ່ເຊີດຊູ, ເຄົາລົບສິດເປັນເຈົ້າຕົນເອງ ເພື່ອກໍ່ສ້າງຕົນເອງໃຫ້ກາຍເປັນສະມາຊິກພັກທີ່ສົມບູນໃນອະນາຄົດນັ້ນເອງ.